າຍດີທ່ານຜູ້ຊົມທີ່ເຄົາລົບ, ພົບກັບບ່າວນ້ອຍເຊັ່ນເກົ່າເຊັ່ນເຄີຍເນາະ. ມື້ນີ້ບ່າວນ້ອຍກໍມີໂອກາດມາຮ່ວມງານບຸນແຫ່ພະໄຕປິດົກເນາະ, ເປັນງານບຸນປະເພນີປະຈຳປີຂອງຊາວແຂວງສາລະວັນເນາະ. ດ້ານຫຼັງຂອງບ່າວນ້ອຍນີ້ກໍແມ່ນຫໍໄຕປິດົກເນາະ, ຕັ້ງຢູ່ວັດກາງ ເມືອງສາລະວັນ ແຂວງສາລະວັນ, ຖືວ່າເປັນສະຖານທີ່ທ່ອງທ່ຽວທາງວັດທະນະທຳທີ່ຊົງຄຸນຄ່າເນາະ, ເປັນມໍລະດົກແຫ່ງຊາດທີ່ຕັ້ງຢູ່ໃນແຂວງສາລະວັນເນາະ, ພາກໃຕ້ຂອງລາວ. ຫໍໄຕປິດົກຖືວ່າເປັນສະຖານທີ່ສຳຄັນໃນການເກັບຮວບຮວມໜັງສືພະໄຕປິດົກ ຫຼືວ່າໜັງສືຜູກໃບລານຕ່າງໆ ທີ່ເປັນຄຳສອນຂອງອົງສຳມາສຳພຸດທະເຈົ້າ, ຊຶ່ງເປັນສະຖານທີ່ທີ່ມີຄຸນຄ່າໃນການສຶກສາຮ່ຳຮຽນ, ສຶກສາຄວາມຮູ້ ຫຼືວ່າຄຳສອນຕ່າງໆໃນພຸດທະສາສະໜາ, ຖືວ່າເປັນສິ່ງທີ່ລ້ຳຄ່າ ແລະ ມີຄວາມສຳຄັນສຸດໃນແຂວງສາລະວັນ. ເອົາເປັນວ່າບ່າວນ້ອຍຈະພາໄປເບິ່ງບັນຍາກາດງານແຫ່ພະໄຕປິດົກ ວ່າປີນີ້ຈະມີຄວາມຄຶກຄື້ນຄືແນວໃດ, ໄປຕິດຕາມພ້ອມຊົມກັບບ່າວນ້ອຍເລີຍເນາະ. ແປດຕົວເມືອງພາຍໃນແຂວງເນາະ ເພື່ອຈະໄດ້ເປັນການພ້ອມພຽງຮຽງໜ້າແຫ່ຕົ້ນສາມັກຄີໃນການແຫ່ພະໄຕປິດົກປະຈຳປີ ພ.ສ. 2568 ເນາະ ຄ.ສ. 2025 ມາບັນຈົບຄົບຮອບອີກວາລະໜຶ່ງ ເຊິ່ງວ່າເປັນງານປະຈຳປີທຸກປີໄດ້ຈັດຂຶ້ນໃນຊ່ວງເດືອນຈຽງເນາະ. ສະນັ້ນມື້ນີ້ກໍຖືວ່າກົງກັບວັນທີ 28 ພະຈິກ 2025 ກໍຄືຕອນນີ້ເນາະ ແມ່ນຢູ່ໃນຊ່ວງເວລາເຕົ້າໂຮມ ຈົນຮອດເວລາ 3 ໂມງເຄິ່ງເດີ ຈະໄດ້ເລີ່ມຂະບວນແຫ່ເຄື່ອນຍ້າຍຈາກສະໂມສອນໃຫຍ່ຂອງແຂວງໄປສູ່ຫໍເນາະໄຕທີ່ແຂວງສາລະວັນເຮົາເນາະ ກໍຄືຢູ່ບ້ານວັດກາງ ຍາດໂຍມເຮົາເນາະ. ສະນັ້ນຈຶ່ງວ່າມວນຊົນທຸກຄົນ ມີແຕ່ໂຕງາມໆເນາະແມ່ເນາະ. ສະບາຍດີແມ່ ສະບາຍດີ. ສະບາຍດີ. ໂດຍ ຈາກບ້ານໃດເນາະ ພາກສ່ວນໃດນີ້? ບ້ານຫຼັກ 2 ບ້ານຫຼັກ 2 ເນາະ. ອໍ ເປັນພໍ່ແມ່ພີ່ນ້ອງມາຈາກບ້ານຫຼັກ 2 ເນາະ ອ້ອມແອ້ມເທດສະບານແຂວງສາລະວັນເຮົານີ້ເນາະ. ໂດຍ ເນາະ ກໍຖືວ່າ ອັນອ້ອມແອ້ມເພິ່ນກໍມີຂາຍຂັນໝາກເບັນ ມີຕົ້ນເງິນຕົ້ນທອງເນາະ ເພິ່ນວ່າ ຜູ້ສາວເພິ່ນຍິ້ມງາມໆເນາະ ເພິ່ນ ພໍ່ແມ່ປະຊາຊົນເພິ່ນກໍນັ່ງຖ້າ ເພິ່ນນັ່ງຖ້າຕໍ່ຂະບວນເພິ່ນອອກມາ ເພິ່ນວ່າ. ສະບາຍດີ ສະບາຍດີ ສະບາຍດີແມ່. ໂອ້ ນັ່ງຖ້າຂະບວນເນາະແມ່ເນາະ. ໂອ້ ມີແຕ່ຜູ້ຈົບໆງາມໆ. ສະບາຍດີ ມາຈາກບ້ານໃດເນາະ? ຢູ່ເທດສະບານນີ້ບໍ່? ຫຼັກ 2 ເນາະ. ອໍ ມາຈາກຫຼັກ 2 ມາຮ່ວມຂະບວນນຳເພິ່ນທຸກປີບໍ່? ແມ່ນ. ທຸກປີເນາະ. ມື້ນີ້ມານຳກັນຫຼາຍຄົນບໍ່? ເປັນກຸ່ມເປັນກ້ອນເລີຍ? ຫຼາຍຄົນ. ລູກເຕົ້າລູກຫຼານກໍມາເນາະ. ແມ່ນ. ຈາກພາກສ່ວນໃດ ບ້ານໃດນີ້? ໂດຍ ມາຈາກບ້ານນາເຫຼັກ ນາເຫຼັກ ນາເຫຼັກ ນາໂພເນາະ. ໂດຍ ໂດຍ ແມ່ນເບິດບໍ່ນີ້? ແມ່ນເບິດຄະນະບໍ່? ກະຮ່ວມນຳເພິ່ນທຸກປີບໍ່ແມ່? ແມ່ນ. ສະບາຍດີ ມາຈາກບ້ານໃດເນາະ? ບ້ານໃດ? ຫຼັກ 2 ບ້ານຫຼັກ 2 ເນາະ. ມານຳກັນຫຼາຍຄົນບໍ່ມື້ນີ້? ມາເປັນຄະນະເລີຍເນາະມື້ນີ້. ສະບາຍດີແມ່ ຈາກບ້ານໃດເນາະ? ພາກສ່ວນໃດ ບ້ານໃດເນາະ? ຫຼັກ 2 ຫຼັກ 2 ອ້ອມແອ້ມເທດສະບານສາລະວັນເຮົານີ້ເນາະ. ແມ່ຮ່ວມແຫ່ນຳເພິ່ນທຸກປີບໍ່? ມາທຸກປີເນາະ. ປີນີ້ກະຕັ້ງອົກຕັ້ງໃຈຄືເກົ່າເນາະ. ໂດຍ ເຮັດບຸນເຮັດສິນນຳເພິ່ນ. ໂດຍ ຂອບໃຈຫຼາຍໆ. ສະບາຍດີແມ່ ມາຈາກບ້ານໃດເດ? ນາເຫຼັກເນາະ. ໂດຍ ແມ່ມາຮ່ວມຂະບວນແຫ່ນຳເພິ່ນທຸກປີບໍ່? ມາທຸກປີເນາະ. ປີນີ້ມານຳກັນຫຼາຍຄົນບໍ່? ມີຄອບມີຄົວເນາະ ມີພີ່ມີນ້ອງ. ໂດຍ ມານຳກັນ. ຈັກໜ່ອຍຂະບວນເພິ່ນອອກມາກະກຽມແຫ່ເນາະ. ໂດຍ ຍ່າງໄປຮອດວັດພຸ້ນຕິເນາະ. ໂດຍ ຍ່າງໄປ ໄປນຳເພິ່ນເນາະ. ໂດຍ ເອົາ ຂອບໃຈຫຼາຍໆ. ບ່າວນ້ອຍກໍມາຮ່ວມໃນງານແຫ່ໜັງສືພະໄຕປິດົກເນາະ ຢູ່ທີ່ສາລະວັນເນາະ ພໍ່ແມ່ພີ່ນ້ອງ. ຖືວ່າເວລານີ້ເພິ່ນກຳລັງເປັນການເຕົ້າໂຮມພໍ່ແມ່ປະຊາຊົນ ຊາວພຸດທະສາສະນິກະຊົນ ເພື່ອທຳການແຫ່. ຈັກໜ່ອຍເວລາ 3 ໂມງເພິ່ນຈະທຳການແຫ່ຢ່າງເປັນທາງການເນາະ. ຈະມີຫຼາຍກ້ອນກຳລັງທີ່ວ່າມີຄວາມສວຍສົດງົດງາມ. ເອົາເປັນວ່າໄປເບິ່ງພາບບັນຍາກາດຕ່າງໆ ພ້ອມກັບບ່າວນ້ອຍເລີຍເນາະ. ອັນນີ້ກໍເປັນແຖວຊື່ໄປເລີຍ. ເອົາໄປຕໍ່ແຖວເລີຍ ຕໍ່ແຖວເລີຍ. ທີ່ເຮົາກໍໄດ້ຍັບຈໍເມາະມາແລ້ວເນາະ. ຂະນະນີ້ທາງເຕົ້າໂຮມບັນດາພີ່ນ້ອງຊາວແຂວງສາລະວັນເຮົາກໍຈັດເປັນຂັ້ນເປັນ 128 ເນາະ ຢູ່ຊົງໃດແຕ່ໃດ ຍ່າງເຄື່ອນຂະບວນແຫ່ເລີຍເດີ. ເອົາເຄື່ອງສຽງອອກໜ້າເລີຍ. ຂະນະນີ້ແມ່ນມາຈາກເມືອງລະຄອນເພັງ. ພີ່ນ້ອງເນາະ ກະຊິຈັດຂະບວນໃນເດືອນດຽວກັນກັບທ່ານມັງກົດວ່າ ກໍຊິຮັບຮູ້ວ່າຄ່ອຍໆເຄື່ອນກໍໄດ້ເດີ ເດີ ຄ່ອຍໆເຄື່ອນເນາະ ເພາະວ່າເຮົາຍ່າງໄວຫຼາຍກໍບາງທ່ານບາງຄົນກໍບໍ່ທັນເນາະ ດັ່ງນັ້ນກໍປະຊາສຳພັນຄ່ອຍໆຍ່າງ ຄ່ອຍໆເຄື່ອນກໍໄດ້ເດີ ຍ່າງຊິໄວໆກໍໄດ້ເດີ ເພາະວ່າຜູ້ທາງຫຼັງນີ້ຮຽບຮ້ອຍເນາະ ພີ່ນ້ອງເນາະ ດັ່ງນັ້ນກໍປະຊາສຳພັນເຖິງບັນດາພໍ່ແມ່ ຂອງການຈັດຕັ້ງທຸກພາກສ່ວນເນາະ ວ່າ ກໍໄດ້ ແລ້ວກໍຈະເລີນພອນທາງການນຳເພິ່ນເຂົ້າກ່ອນກໍໄດ້ເນາະ. ປະມານນີ້ລະ ຢູ່ລຸ່ມແດ່ເດີ ປະມານນີ້ລະ ທາງນັ້ນນິມົນຂຶ້ນທາງຕະຫຼາດທາງໄປ ໄປນັ່ງບ່ອນຢູ່ບ່ອນເຊົາກະຊິບໍ່ພຽງພໍ. ສຸປະຕິປັນໂນ ພະຄະວະໂຕ ເອສະ ພະຄະວະໂຕ ສາວະກະສັງ ຕະຣັງ ປຸນນະເຂດຕັງ ໂລກັດ ການັນຕຸ ອັນຈາຍະ ຄະລັນຕະເລ ສັງວະດິຕຸງ ວະສະສານິ ນິກະທາຕຸງ ມະຫາໂພທິງ ພຸດທະຮູປັງ ສະທາ ກາຍະສາ ວະຈະສາ.